ອໍ ໃຊ້ເຄນສອງຄັນຍົກເລີຍນີ້ເນາະ. ໂອ້ ປ້ານີ້ເມື່ອຍແຮງບໍ່ປ້າ ນອນຢູ່ໂຮງໝໍ? ເມື່ອຍແຮງ. ເມື່ອຍແຮງ. ໂດຍ ຄິດຮອດບ້ານບໍ່? ໂດຍ. ຢາກເມືອແລ້ວບໍ່? ເມືອແລ້ວ. ໂອ້ຍ ບໍ່ຕິລາວແລ້ວນີ້ເນາະ. ເອົາລະ ພີ່ນ້ອງເອີຍ ດຽວເຂົ້າໄປພູດໄປຄຸຍ ແລ້ວກໍແຈ້ງບອກທາງແມ່ເຈົ້ານຳເນາະ. ໂດຍ. ແຈ້ງນຳກັນ. ເຈົ້າ ຕຸ້ຍກວ່າເກົ່າແທ້ ກິນເຂົ້າຫຼາຍບໍ່? ຕຸ້ຍກວ່າເກົ່າ ກິນເຂົ້າຫຼາຍ. ອໍ ງາມເລີຍບັດນີ້ເນາະ ໜ້າຕາກະເບັງເລີຍ. ໜ້າມົນອົງຄຶ່ງເລີຍບັດນີ້. ໂອ້ ເກີດຫຍັງຂຶ້ນເດ້ບາດນີ້ພີ່ນ້ອງເອີຍເນາະ ຄືລົ້ມປາງງາງຢູ່ນີ້. ປາໂທ້ ຕົກໃນຫຼຸມໃນບໍ່ຄັກອີ່ຫຼີນີ້. ໝ່ອງທາງໂຄ້ງ ບ້ານແກ້ງຫຼວງ ຕິດກັບບ້ານແກ້ງແປນີ້ແຫຼະພີ່ນ້ອງເນາະ. ໝ່ອງສະພານ ໝ່ອງທາງໂຄ້ງ. ປາໂທ້ ຕູ້ທໍເຄນເນີ ເປັນໄງເດ້ນີ້ເນາະ ຟ້າຝົນກໍຕົກຊ້ຳບາດນີ້. ອັນນີ້ກໍເຂົາເຈົ້າຈັດງານ ອັນນີ້ກໍພີ່ນ້ອງເນາະ ງານອາດຈະກ່ຽວກັບງານສະເຫຼີມສະຫຼອງ ເຂົາເຈົ້າຂຶ້ນບ້ານເຮືອນຊານໃໝ່ນີ້ແຫຼະພີ່ນ້ອງເນາະ. ແຕ່ວ່າມາເກີດປະສົບອຸບັດຕິເຫດ ລົດພລິກຂວ້ຳລົງຄອງເນາະ. ເອົ້າ ຈັ່ງໃດກໍຂໍໃຫ້ປອດໄພພີ່ນ້ອງເນາະ. ຕອນນີ້ທາງເຈົ້າໜ້າທີ່ເຮົາກໍກຳລັງເລີ່ມເອົາລົດຕູ້ຄອນເທນເນີດຶງຂຶ້ນມາ ໃຊ້ເຄນສອງຄັນເລີຍຍົກ. ອໍ ເປັນຈັ່ງໃດອັນນີ້ເນາະ. ເອົາ ຈະເດີນທາງຂຶ້ນໄປຢ້ຽມໄປຢາມທາງແມ່ນ້ອງວິເນາະພີ່ນ້ອງເນາະ ຢູ່ໂຮງໝໍລາວຫວຽດຢູ່ເຊໂປນພຸ້ນແຫຼະພີ່ນ້ອງເນາະ. ແຕ່ວ່າບັງເອີນພົບເຈີລົດເກີດອຸບັດຕິເຫດເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າກັບພໍ່ນ້ອງເປວເນາະພີ່ນ້ອງເນາະ. ເອົາ ກະພໍດີວ່າຊິຂຶ້ນໄປຢ້ຽມຢາມຖາມຂ່າວທາງແມ່ນ້ອງວິເນາະ ເນື່ອງຈາກນອນຢູ່ໄດ້ໂຮງໝໍ ວ່າຊິຂຶ້ນໄປມື້ວານນີ້ ບັດຟ້າຝົນຕົກພີ່ນ້ອງເອີຍ ຂຶ້ນໄປບໍ່ໄດ້ເນາະ ມັນຕົກແຮງ ແລ້ວກະບວກມາກໍມັນຄ່ຳແດ່ ກໍເລີຍວ່າມື້ນີ້ເດີນທາງຂຶ້ນໄປກ່ອນເນາະ ຊິໄປແຈ້ງຂ່າວດີລາວກ່ອນເນາະພີ່ນ້ອງເນາະ. ພໍດີວ່າມີທາງພໍ່ໃຈດີຢູ່ທາງຕ່າງປະເທດທີ່ໄດ້ຊົດຊ່ວຍເຄສຂອງທາງພໍ່ຕູ້ສອງຜົວເມຍຢູ່ບ້ານເມືອງແສນ ທາງພໍ່ເພິ່ນກະໄດ້ຮັບໄດ້ຊົມເນາະ ວ່າເຫັນທາງແມ່ນ້ອງວິນີ້ແຫຼະພີ່ນ້ອງ ອາການດີຂຶ້ນ ກໍເລີຍຢາກຮ່ວມສົມທົບເຮັດບຸນນຳກັນເນາະພີ່ນ້ອງເນາະ. ຝາກຄ່າເປັນມູນປັດໄຈກະ 100 ດອນເນາະ ແຕ່ວ່າບໍ່ຊຽງຄືຂຶ້ນໄປແຈ້ງລາວກ່ອນ ແລ້ວກະເປັນເງິນນີ້ກະຊິມອບໃຫ້ທາງບ່າວບຸນສາລະວັນຕໍ່ອີກ ເພາະວ່າເຄສນີ້ທາງບ່າວບຸນສາລະວັນຮັບຊ່ວງຕໍ່ນະພີ່ນ້ອງເນາະ. ນຳມອບໃຫ້ເພິ່ນ ແລ້ວກະໃຫ້ເພິ່ນຈັດການສົມທົບຄ່າດູດຄ່າຢາເນາະພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນທາງພໍ່ໃຈດີຫຼາຍໆເດີເນາະ ເພິ່ນກໍບໍ່ຊື່ປະສົງອອກນາມເນາະພີ່ນ້ອງເນາະ ທີ່ໄດ້ມີນ້ຳຈິດນ້ຳໃຈຊ່ວຍເຫຼືອມະນຸດເຮົາຊຶ່ງກັນແລະກັນເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ຈັ່ງໃດກໍຂໍໃຫ້ບຸນກຸສົນນີ້ກັບຄືນຫາພໍ່ທາງຢູ່ທາງຕ່າງປະເທດ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີເນາະ. ໄປ ຫັ້ນແຫຼະພີ່ນ້ອງ ເດີນທາງພຸ້ນແຫຼະ ພົບເຈີກັນເນາະ. ແຕ່ວ່າເບິ່ງນີ້ກ່ອນພີ່ນ້ອງເອີຍ ປໍ ແມ່ນຫຍັງອັນນີ້ ຟ້າຝົນກໍຕົກຊ້ຳອັນນີ້ເນາະ ຕົກແທ້ຕົກວ່າຟ້າຝົນກະ ໂອ້ໂຫ ເປັນຈັ່ງໃດອັນນີ້ພີ່ນ້ອງເອີຍເນາະ. ໄປ ດຽວເຮົາຄ່ອຍໄຕ່ຂຶ້ນແລ້ວກໍສ່ອງເບິ່ງນຳກັນຈັກເລັກນ້ອຍພີ່ນ້ອງເອີຍ. ໂອ້ຍ ຟ້າວເດີຫຼ້າເດີ ຢ່າຟ້າວຂ້າມມາເດີ. ອາດຈະເກີດມື້ຄືນນີ້ພີ່ນ້ອງເອີຍເນາະ ເບິ່ງແລ້ວ ອາດຈະເກີດອຸບັດຕິເຫດແຕ່ມື້ຄືນນີ້. ອໍ ໃຊ້ເຄນສອງຄັນຍົກເລີຍນີ້ເນາະ. ໂອ້ ອ່າງງ່າງຢູ່ນີ້ ໂອ້ຍ ບວກກັບໝ່ອງທາງໂຄ້ງແລ່ນໄວແດ່ແຫຼະພີ່ນ້ອງເອີຍເນາະ ເພາະວ່າຝົນຕົກຖະໜົນຫົນທາງມັນລື່ນ ຂະໜາດເຮົາແລ່ນລົດທຳມະດານີ້ກໍຍັງຢາກເຈືອກໄດ້ພີ່ນ້ອງເອີຍເນາະ ຫົນທາງມັນລື່ນ. ເອົາ ຄ່ອຍມາຄ່ອຍໄປເດີພີ່ນ້ອງເດີເນາະ. ຕອນນີ້ກໍຟ້າຝົນກໍຕົກເນາະ ອັນນີ້ທາງເຈົ້າໜ້າທີ່ເຮົາເພິ່ນກໍກຳລັງຊ່ອຍກັນພີ່ນ້ອງເນາະ ເພາະວ່າເຮັດຈັ່ງໃດຖະໜົນຫົນທາງເຮົາກໍຢາກໃຫ້ເພື່ອຄວາມສະດວກສະບາຍ ການຈະລາຈອນນີ້ແຫຼະເນາະ. ໄປຫັ້ນແຫຼະພີ່ນ້ອງ ດຽວພົບເຈີກັນຢູ່ໂຮງໝໍເດີພີ່ນ້ອງເດີເນາະ ຢູ່ໂຮງໝໍລະອຽດພຸ້ນແຫຼະເນາະ ອັບເດດເບິ່ງນຳກັນອີກ ແມ່ນາງວິ ອາການເນາະ ເປັນຈັ່ງໃດພີ່ນ້ອງເອີຍ. ພີ່ນ້ອງເນາະ ມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ ກະໃຊ້ເວລາແລ່ນລົດປະມານເກືອບ 20 ນາທີປາຍ ເພາະວ່າເຮົານອນຢູ່ບ້ານດົງ ອັນນີ້ເຊໂປນພີ່ນ້ອງ ຫ່າງໄກກັນເກືອບປະມານ 30 ກິໂລພຸ້ນແຫຼະພີ່ນ້ອງເນາະ. ໂອ້ ໂອ້ ມາເລີຍເນາະ ມາ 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 ມາພີ້ກ່ອນ. ໂດຍ ເອົາ ສະບາຍດີເນາະ ພົບເຈີກັນອີກຄືເກົ່າເນາະ. ບັນຍາກາດຄືດີແທ້ລູກນີ້ເຫາະ ເປັນຕາຫຼັບຕານອນແທ້ນີ້. ເອົາໄປນັ່ງຝັ່ງນັ້ນກໍໄດ້ ເອົາຝັ່ງເກົ່າເຮົາພຸ້ນແຫຼະ. ໂອ້ຍ ເປັນຈັ່ງໃດເນາະ ໄດ້ຈັກມື້ແລ້ວ? ຫື? ນອນໄດ້ຈັກມື້ແລ້ວ? ຫົກມື້ມື້ນີ້. ໂອ້ ແປັບດຽວເນາະ ຫົກມື້ເດ້ເນາະ. ໂອ້ ໄວເດ້ເນາະນີ້. ບໍ່ບຸນເລີຍວ່າໄປມື້ອື່ນ. ຫື? ມື້ນີ້ເມືອ ໄປມື້ອື່ນອີກ ວັນຈັນມື້ອື່ນອີກ. ມື້ໃດເດີນທາງເມືອລູກ? ມື້ອື່ນ ວັນຈັນມື້ອື່ນ. ອ່ະ ໜີບໃຫ້ກ່ອນ. ໃຈ ຈັນເມືອບໍ່? ວັນຈັນເມືອ. ໂດຍ ນອນມື້ນີ້ ມື້ນີ້ວັນທິດເນາະ. ໂດຍ ມື້ອື່ນວັນຫຍັງ? ວັນຈັນ. ວັນຈັນ ເມືອວັນຈັນບໍ່? ໂດຍ ຫຼືວ່າເມືອມື້ໃດປ້າດຽວນີ້? ອາການເນາະ ເປັນຈັ່ງໃດແດ່ຊະ ອາການແມ່ເຈົ້າຕອນນີ້? ໄຄໆແດ່. ໄດ້ກິນເຂົ້າຫຼາຍຄືເກົ່າຢູ່ບໍ່? ໂດຍ ມື້ລະຈັກຄາບ? ຫ້າຄາບ. ມື້ລະຫ້າຄາບ. ບາງເທື່ອກໍສາມຄາບ. ມື້ລະສາມຄາບ. ເນາະ ຜິວພັນລາວເປັນຈັ່ງໃດ? ເບັ່ງຂຶ້ນຢູ່ບໍ່? ຕຸ້ຍຂຶ້ນຢູ່ບໍ່? ເບັ່ງຂຶ້ນຢູ່. ເບັ່ງຂຶ້ນຢູ່ເນາະ. ໂດຍ ເອົາ ດີແລ້ວ ດີແລ້ວຊະເນາະ. ເອົາ ຊື້ອັນນີ້ມາຝາກເດີ. ເອົາ ຂອບໃຈ. ໂອ້ຍ ນີ້ແຫຼະ ປ້ອນທັງແມ່ ແລ້ວກໍກິນນຳກັນຫັ້ນແຫຼະເດີ. ປ້ານີ້ເມື່ອຍແຮງບໍ່ປ້າ? ນອນຢູ່ໂຮງໝໍ. ເມື່ອຍແຮງ. ເມື່ອຍແຮງ. ໂດຍ ຄິດຮອດບ້ານບໍ່? ໂດຍ ຢາກເມືອແລ້ວບໍ່? ເມືອແລ້ວ. ໂອ້ຍ ປົກກະຕິແລ້ວແລ້ວນີ້ເນາະ ມາຫຼາຍມື້ແລ້ວ. ແລ້ວອັນນັ້ນນີ້ຫາ ທາງບ່າວເດ້ ບໍ່ໄດ້ມານຳບໍ່? ບ່າວແລມໂບ້ບໍ່ໄດ້ມາຢ້ຽມບໍ່? ບໍ່ ມາແຕ່ມື້ນັ້ນ. ແຕ່ວ່າຕັ້ງແຕ່ມາມື້ໂຮງໝໍນີ້ ລາວມາຈັກເທື່ອຢູ່ບໍ່? ສາມເທື່ອແລ້ວ. ລາວມາສາມເທື່ອແລ້ວ. ໂອ້ ມາຢ້ຽມຢາມຢູ່ເນາະ. ເອົາ ຮະ ແມ່ນ້ອງເອັດ. ໂດຍ ເອົ້າ ຄິດຮອດເຮົາ ຄິດຮອດແບບໃດນະ? ອໍ ມີຂອງຝາກບໍ່? ໂດຍ ໂອ້ ເພິ່ນລະບາດໄປພຽງລະບອກເດີ. ແມ່ນ້ອງເອັດຖາມຫາເຮົາເນາະ. ໂອ້ ດີແລ້ວ ສາຍດຽວລົງມາຜ່ານໄປ ດຽວຊິແວະຫາລາວເດີ ຊັ້ນ ຖ້າລາວຢູ່ເຮືອນ. ບອກເດີ ເອົາພຽງມາເດີ. ອໍ ໂດຍ ໂດຍ ເອົາ ໂອເຄ ຊັ້ນເນາະ ດຽວລົງໄປນີ້ລະຊິແວະຢ້ຽມຢາມຖາມຂ່າວລາວ ພີ່ນ້ອງເອີຍ. ກຳລັງຕື່ນນອນ. ເປັນຈັ່ງໃດເນາະ ນອນກັບນອນຢູ່ບ້ານກັບນອນຢູ່ໂຮງໝໍ ອັນໃດນອນດີກວ່າກັນ? ຮະ? ນອນເຮືອນ. ນອນຢູ່ເຮືອນບໍ່? ໂດຍ ສອງມື້ແລ້ວ. ລາວມານອນຢູ່ນີ້ແຫຼະເນາະ. ຕອນນີ້ເປັນຈັ່ງໃດ ທາງແມ່ເຈົ້ານອນຢູ່ບໍ່ ຫຼືວ່າລາວເຮັດຫຍັງຢູ່? ມັນນອນບໍ່? ຮະ? ລາວນອນບໍ່? ໂອ້ຍ ບໍ່ເມື່ອຍ ຍັງນອນຢູ່. ເຈົ້ານອນເດິກບໍ່? ບໍ່. ຕື່ນແຕ່ໃສ? ຕື່ນແຕ່ຈັກໂມງ? ຕອນແລງອະ ອັນນັ້ນ 5 ໂມງ. ນອນເທົ່າໃດບໍ 12 ໂມງບໍ ຫຼືວ່າ 11 ໂມງ? ແຕ່ເກົ່ານີ້ກໍອຸ້ມແພມ ບໍ່ ແມ່ວິນີ້ມີແພ້ແລ້ວ. ມີແພ້. ກິນເຂົ້າຫຼາຍເດ້. ກິນເຂົ້າຫຼາຍແລ້ວຈະອຸ້ມບໍ່ແພ້ແລ້ວ. ໂດຍ. ບໍ່ໄຫວແລ້ວບໍ່? ໂດຍ. ໂອ້ ປ້າບອກວ່າບໍ່ໄຫວແລ້ວ ຮ່າງກາຍລາວຕຸ້ຍຂຶ້ນແດ່ເນາະ. ໂດຍ. ແລ້ວເຈົ້າໂຈມ ເຈົ້າໂຈມນຳບໍ່ຄ່ອຍໄດ້ບາດນີ້ເນາະ. ໂດຍ. ໂອ້ ມື້ນີ້ເຈົ້າຕ້ອງກິນເຂົ້າຫຼາຍໆເດ້ ຊິມີແຮງໂຈມລາວເດີ. ກໍຍອມຮັບຢູ່ທາງປ້ານີ້ເນາະ ມາຕັ້ງແຕ່ມື້ແລກເນາະ ແລ້ວເບິ່ງແຍງບໍ່ໄດ້ເມືອເລີຍພີ່ນ້ອງເອີຍ. ບາງຄົນນີ້ ໂອ້ຍ ຍາກເດ້ນີ້ ຢາກເມືອເດ້ ເຮົາຍັງວ່າເບິ່ງແຍງ ແລ້ວວ່າຍໍບໍ່ແພ້ ບາງເທື່ອກັບປ້າບັນໄຕມາ ບາງເທື່ອກໍຊ່ອຍ. ບໍ່? ໂດຍ. ມັນຊ່ອຍ. ອາບນ້ຳ ບາງເທື່ອກໍເຊັດກະໂຕ ຊື້ອາຫານ. ໃຄຢູ່ຊະເນາະ. ແຕ່ໂຮງໝໍ ໝໍເບົາເຊັດ ອາບນ້ຳ ກິນໄຂ່. ເຈົ້າກໍແນ່ນອນ ຜິວພັນກໍດີຂຶ້ນແດ່ເນາະ ໜ້າຄືບໍ່ຂາວເນາະ ຢູ່ໂຮງໝໍ. ທາຫຍັງບໍ່? ທາຄຣີມບໍ່? ທາຄຣີມບໍ່? ຄຣີມເບິດແລ້ວ. ບໍ່ມີເງິນຊື້ຄຣີມແລ້ວ. ນ້ຳບໍ່? ນ້ຳກະແປ້ງບໍ່? ຜູ້ເປັນໃສໆຫັ້ນເດ້. ເນາະ ກໍຍອມໃຈແຫຼະພີ່ນ້ອງເນາະ ເບິ່ງແຍງກັນ ອີກບໍ່ກີ່ມື້ເນາະ ຈະແມ່ນເດີນທາງເມືອແລ້ວ. ເອົາ ດຽວຊິຖາມທາງບ່າວບຸນສາລະວັນອີກເທື່ອໜຶ່ງອີກເນາະ ມື້ນີ້ເດີນທາງຂຶ້ນມາຢ້ຽມມາຢາມ. ໄປ ດຽວບ່າວຊຽງມີແນວມາແຈ້ງເດີລູກເດີ. ດຽວມາແຈ້ງ ແລ້ວກະພຸ້ນແຫຼະພີ່ນ້ອງເອີຍ ດຽວເຂົ້າໄປພູດໄປຄຸຍ ແລ້ວກະແຈ້ງບອກທາງແມ່ເຈົ້ານຳເນາະ. ໂດຍ. ແຈ້ງນຳກັນ. ເຈົ້າໂລຍແລ້ວບໍ່? ຍັງຢູ່. ເອົ້າ ອັນນີ້ໄດ້ກິນຂະໜົມນີ້ແຫຼະຊັ້ນເນາະ. ໂດຍ. ໂອເຄ ໄປຊັ້ນເນາະ ດຽວເຂົ້າໄປເບິ່ງອາການເບິ່ງນຳກັນເນາະ ສຳລັບທາງແມ່ນ້ອງວິ. ມື້ເຊົ້ານີ້ທາງບ່າວບຸນອັນມາແລ້ວເນາະ. ບ່າວບຸນ ບ່າວບຸນສາລະວັນ. ມາແຕ່ວັດຈັນ. ມາແຕ່ວັດຈັນບໍ່? ແຕ່ວ່າເພິ່ນກໍມານຳກັນຫັ້ນແຫຼະເນາະ ແຕ່ວ່າຜັດເວນ ອັນກັນເຂົ້າມາຢ້ຽມຢາມເນາະ. ໄປ ດຽວເຮົາເຂົ້າໄປໃນກ່ອນ ໄປນັ່ງພູດຄຸຍ ອັນດຽວມີແນວແຈ້ງເນາະ. ເຂົ້າໄປໃນພຸ້ນແຫຼະ. ໂອ້ ເນາະ ແມ່ບ້ານເນາະ. ໃຊ້ຢູ່ໂຊນໃນພຸ້ນແຫຼະເນາະ ໂຊນເກົ່າ. ໂອ້ ນອນບໍ່? ປ້າ ຜິວພັນລາວເນາະ ບໍ່ຄືເກົ່າເດ້ນີ້ ປ່ຽນໄປຫຼາຍເດເນາະນີ້ເນາະ. ມັນເຕັມແລ້ວ. ມາມື້ແລກກັບມື້ນີ້ແຕກຕ່າງກັນນີ້ເນາະ ນີ້ຜິວພັນນີ້ມັນດຳແບບ ກິນເຂົ້າຫຼາຍ. ກິນເຂົ້າຫຼາຍຕຸ້ຍເນາະ ຜິວພັນ. ໂອ້ ຕຸ້ຍຂຶ້ນແລ້ວເນາະ. ໂອ້ ເບິ່ງໜ້າລາວຈົນເບັ່ງເນາະ. ໂອ້ ອັນນີ້ໃສ່ນ້ຳເກືອບໍ່ນີ້ນະ ໝໍແພດ? ບໍ່ແມ່ນນ້ຳເກືອ. ນ້ຳຫຍັງເກາະ? ອັນນີ້ຈະເປັນນ້ຳຈຳພວກເຂົາເຈົ້າໃສ່ໃຫ້ມັນມີແຮງ. ອໍ ກ່ຽວກັບວິຕາມິນຫຍັງພວກນີ້ບໍ່? ໂດຍ ໃຫ້ມັນມີແຮງ ແລ້ວພວກຂາດນ້ຳຫຍັງຫັ້ນນະ. ອໍ ກ່ຽວກັບບຳລຸງເນາະ ເອົາງ່າຍໆຊະເນາະ. ໂອ້ ດີນຳເນາະພີ່ນ້ອງເອີຍ. ແຕກຕ່າງກັນຫຼາຍອັນນີ້ເນາະ. ໂອ້ຍ ມື້ນີ້ລາວກິນເຂົ້າແລ້ວບໍ່ມື້ນີ້ປ້າ? ກິນແລ້ວ. ກິນແລ້ວກໍນອນເລີຍເນາະ. ໂດຍ. ນອນແລ້ວກໍກິນ ກິນແລ້ວກໍນອນ. ໂອ້ ຄືແທ້ລູກສາວກໍເນາະ. ກິນກໍນອນ ນອນແລ້ວກໍກິນບໍ່? ໂດຍ. ກິນເຂົ້ານີ້ລາວຕັກກິນເອງເລີຍບໍ່? ໄດ້. ຕັກໄດ້ກິນເອງເລີຍເນາະ. ກິນເອງເລີຍ. ໂອ້ ນີ້ແຫຼະ ຄັນວ່ານັ້ນກໍໃຫ້ລາວຝຶກກິນນຳເດີ ເພື່ອໃຫ້ຮ່າງກາຍລາວໃຫ້ ກ່ຽວກັບສະໝົງສະໝອງ ໃຫ້ຝຶກຕົວເອງໄດ້ນີ້ດີໄດ໋ເນາະ. ນອນແຕ່ເຫິງນະບໍ່? ຄືເມື່ອ ທາງນີ້ກໍນອນຄືກັນບໍ່ຈັກນີ້ບໍ່? ນອນ. ໂອ້ຍເນາະ ຂໍອັນສຽງດັງ ຂໍໂທດເດີພີ່ນ້ອງເອີຍເນາະ. ເອົາ ຄັນວ່າຊິປຸກລາວຂຶ້ນມາຈັກໜ້ອຍນີ້ໄດ້ຢູ່ບໍ່ລູກ? ໄດ້. ໃຫ້ລາວມາຖາມເບິ່ງຈັກໜ້ອຍເນາະ. ໄດ້ຢູ່ດອກເນາະ. ໂດຍ. ເພິ່ນນອນຫຼາຍແລ້ວ ປຸກ ເອົາ ປຸກລາວມາເບິ່ງຢູ່ຫາ. ແມ່ ຕື່ນ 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 ສວຍແລ້ວ. ໂອ້ຍ ມັນນອນຕື່ນສວຍແທ້ນີ້ຮະ. ຈັກໂມງແລ້ວນີ້ຮະ? 12 ໂມງ. ພຸ້ນ 12 ໂມງເດ້. ນອນຕື່ນສວຍແລ້ວ. ໄປຫາກິນກໍບໍ່ທັນໝູ່ຄູ່ແລ້ວແບບນີ້ເນາະ. 12 ໂມງ. ໄປຫາເຫັດປວກກໍໄດ້ ແຕ່ກໍຍັງໄດ້ກັບມາ. ທາງບໍລິສັດ. ໂອ້ຍ ເອົາ ສະບາຍດີເອີຍ ສະບາຍດີເດີ. ຢ່າຫຼອກ ຢ່າວ່າລາວອັນທິດອັນນີ້ ບໍ່ນົບມືກໍໄດ້ດອກ. ອັນລູກຫຼານມາຢືນໃກ້ໆກັນກັບແມ່ເຈົ້າຢູ່ ແລ້ວກໍເຈົ້າອັນເອົາໄມ້ຈັບອອກມາຊີ້ ກໍຢືນ ເວລາດຽວບໍ່ຊຽງຊິຖາມລາວເບິ່ງ. ບໍ່ໜີບກໍໄດ້ ເຮັດຢູ່ໃກ້ໆຊື່ນັ້ນແຫຼະ. ຫັ້ນແຫຼະ. ບໍ່ ເອົາໄມ້ຍື່ນໃສ່ກັບໃສ່ປາກລາວຈັກໜ້ອຍນະ. ຢູ່ປະມານນັ້ນແຫຼະ. ໂອເຄ ເປັນຈັ່ງໃດເອື້ອຍ? ເປັນຈັ່ງໃດ? ບໍ່ເຈາະປານນັ້ນກໍໄດ້ລູກ ບໍ່ເຈາະປານນັ້ນກໍໄດ້. ຮະ? ຄືຕຸ້ຍກວ່າເກົ່າແທ້ ກິນເຂົ້າຫຼາຍບໍ່? ຕຸ້ຍກວ່າເກົ່າ ກິນເຂົ້າຫຼາຍ. ອໍ ງາມເລີຍບັດນີ້ເນາະ ໜ້າຕາກະບິງເລີຍ ໜ້າມົນອົງຄຶ່ງເລີຍບັດນີ້. ໂອ້ ຍິ້ມເດ້ເນາະ ຕາລາວກໍໃສ ໃສແຮງດີດອກ. ກິນເຂົ້າຈັກຄາບແລ້ວມື້ນີ້? ຈັກຄາບແລ້ວກິນເຂົ້າ? ຈັກຄາບແລ້ວ? ຈັກຄາບແລ້ວ? ຮະ? ໂອ້ ນຳລາວຄາບ ສອງສີ່ຄາບພຸ້ນແຫຼະ. ສອງສີ່ຄາບ ສອງສີ່ຄາບ. ມື້ຕໍ່ມື້ເນາະ. ກິນບໍ່ນີ້? ເຮົາຊື້ອັນນີ້ມາຝາກນີ້ ເອົາອີກບໍ່? ນີ້ນ້ຳໝາກນີ້ ກິນ ກິນບໍ່? ເອົາເບິ່ງຢູ່ຫາປ້າ ເອົາຕົວໃດຕົວໜຶ່ງກໍໄດ້. ອັນນ້ຳນັ້ນກໍໄດ້ ອັນນີ້ນ້ຳຕົວນີ້. ໃຫ້ເພິ່ນກິນຫຼາຍເດີ ກິນປະລິມານນ້ອຍ ເອົາເພິ່ນກິນຫຼາຍແລ້ວເພິ່ນຖ່າຍຍາກ. ທ້ອງເພິ່ນຕຶງ. ບໍ່ ອັນນີ້ໄດ້ ນ້ຳພວກນີ້ໄດ້ຢູ່ແລ້ວວະ? ກິນໄດ້ ແຕ່ບໍ່ຕ້ອງກິນໝົດກໍໄດ້ ກິນໜ້ອຍໜຶ່ງ ກິນເທື່ອລະໜ້ອຍ. ອໍ ກິນພໍຫາຢາກເນາະ. ໂອເຄ ອ່ະ ລອງຊິມເບິ່ງຈັກໜ້ອຍກໍໄດ້ ອ່ະ ພໍໃຫ້ລາວ ຈັບນີ້ກ່ອນ. ລາວກິນຫຼາຍ ຢ້ານວ່າມັນຖ່າຍມັນຍາກເນາະ. ເອົາ ໃສ່ໂລດ. ບໍ່ໄດ້ນຸ່ງສົ້ງ ນຸ່ງແຕ່ກົງພົດ. ຮະ? ອັນໃດກໍ? ບໍ່ໄດ້ນຸ່ງສົ້ງ ບໍ່ໄດ້ນຸ່ງແຕ່ກົງພົດ. ໃສ່ແພມເພີດ. ໂດຍ. ດີແລ້ວເນາະ ແພມເພີດນັ້ນແຫຼະ ເວລາເຮົາຍ່ຽວເຮົາຫຍັງມັນຈັ່ງບໍ່ອັນນີ້. ໂອ້ ຄຸມໄດ້ເລີຍເນາະ. ເອົາ ກິນພໍຫາຢາກ ເປັນນ້ຳໝາກສາລີ. ມັນຢາກ. ເອົາອີກຈັກໜ້ອຍກໍໄດ້. ກິນຫຼາຍກໍລຳບາກອີກເນາະ. ໄປແລ້ວ. ໂອເຄ ເອົາໄວ້ກ່ອນກໍໄດ້ ຊັ້ນ ບັດນີ້ລາວຢາກຈັ່ງໃຫ້ອີກເທື່ອໜຶ່ງເດີ. ດີແລ້ວ ດີແລ້ວ ບັດນີ້ເນາະ. ເອົາ ຫັນໜ້າມາພີ້ກ່ອນກໍໄດ້ລູກ ຫັນໜ້າມາພີ້ກ່ອນ. ມື້ໃດຊິເມືອບັດນີ້? ມື້ໃດເມືອ? ຂ້ອຍນີ້. ໂດຍ. ມື້ໃດເມືອບ້ານນະ? ຄິດຮອດບ້ານຢູ່ບໍ່? ຄິດຮອດ. ຄິດຮອດຢູ່. ອໍ ຄິດຮອດແຮງບໍ່? ຄິດຮອດແຮງ. ຄິດຮອດບ້ານເຮົາເນາະ ຊິວ່າໄດ້ເນາະ. ທາງນ້ອງບິນີ້ ມື້ນີ້ວັນທິດເນາະ ບໍ່ໄດ້ໄປ. ມື້ອື່ນນີ້ແມ່ນວັນຈັນ. ໂດຍ ໄປໂຮງຮຽນ. ໄປໂຮງຮຽນ. ເອົາ ດຽວມື້ອອກບໍ່ ຈັ່ງໃດກໍດຽວຊິຖາມເບິ່ງທາງບ່າວບຸນພຸ້ນແຫຼະ ພີ່ນ້ອງເອີຍເນາະ ຊິແຈ້ງເບິ່ງນຳກັນວ່າຊິຈັ່ງໃດ. ເອົາເປັນວ່າ ມາພີ້ກໍໄດ້ປ້າ ມາຢືນຂ້າງໆພີ້ກໍໄດ້ ອັນເກົ້າອີ້ພີ້ມານັ່ງ ເອົາ. ຜ້ານີ້ກໍຕ້ອງຮັບຮູ້ນຳກັນແຫຼະພີ່ນ້ອງເນາະ ເປັນຄົນເບິ່ງແຍງນີ້ແຫຼະນີ້ ຖ້າບໍ່ມີລາວນີ້ກໍ ໂອ້ຍ ພໍແຮງແຫຼະ ລຳບາກແຫຼະເນາະ. ເອົາ ພໍດີວ່າທາງບໍ່ຊຽງເຂົ້າມານີ້ ຊິມາແຈ້ງຍອດສົມທົບຄ່າຮັກສາເດີ. ໂດຍ. ສຳລັບທາງ ຊື່ຫຍັງເກາະເຈົ້ານະເອື້ອຍ? ຊື່ສົມປອງຫວາ. ເອື້ອຍສົມປອງເນາະ. ໂອ້ ສົມປອງນີ້ເປັນພາສາລາວໂດຍຕົງເລີຍເດ້ນີ້. ເອົາ ມາແຈ້ງຍອດສົມທົບທາງເອື້ອຍສົມປອງເດີເອື້ອຍເດີ. ຄ່າຮັກສາ ໂດຍ ປິ່ນປົວ. ໂດຍ. ທາງອັນພໍ່ໃຈດີເພິ່ນຢູ່ຕ່າງປະເທດ ເພິ່ນຝາກມາຈຳນວນ 100 ໂດລາ ກໍປະມານ 1,050,000 ກີບ ໂດຍ ເນາະ. ເອົາໄວ້ຄ່າຊື້ຄ່າຢາລາວນີ້ແຫຼະພີ່ນ້ອງເອີຍ ເພາະວ່າມື້ຕໍ່ມື້ນີ້ປະມານ 7-8 ແສນພຸ້ນເດ້ເນາະ ຄ່າໃຊ້ຈ່າຍນີ້. ເອົາແຫຼະເນາະ ຖືວ່າໄດ້ຮັບຂ່າວດີ ຄ່າຮັກສາ ຊິໄດ້ແຂງແຮງ ກໍຊິໄດ້ຍ່າງເມືອ ກໍຊິໄດ້ແລ່ນເລີຍບາດນີ້. ຄັນເຫົາ. ໂອ້ຍເນາະ ເຫົາຫຼາຍເຫົາ. ຍັງມີຢູ່ເນາະ ເຫົາເຈົ້າກໍເນາະ. ຍັງມີ. ມັນຄືນມັນນອນນີ້. ເກົາເບິດຄືນບໍ່? ເກົາ. ໂດຍ ເອົາ ດີໃຈນຳເດີເອື້ອຍເດີ. ສຸຂະພາບຮ່າງກາຍແຂງແຮງ ແລ້ວກໍກັບມາກໍດີແລ້ວ ບາດນີ້ເຮົາກິນເຂົ້າຫຼາຍໆເນາະ. ດີໃຈນຳ ດີໃຈນຳ. ໂອເຄ ເອົາ ໄປຕາມນັ້ນແລ້ວບາດນີ້. ເອົາ ລູກຫຼ້າ ເອົາ ມາຢືນນີ້. ເອົາ ດຽວມາອັນ ມາພີ້ກ່ອນ ພີ້ ມາພີ້ກ່ອນ ມາພີ້ກ່ອນກໍໄດ້. ເອົາ ດຽວພະນົມມື ແລ້ວກໍຂອບມົກຂອບໃຈທາງປ້າດຸງ ພໍ່ດຸງເພິ່ນເດີລູກເດີ. ໂດຍ. ທີ່ເພິ່ນມາຊົດຊ່ອຍແມ່ເຈົ້ານີ້ແຫຼະເນາະ ຄ່າຮັກສາ ໂດຍ ປິ່ນປົວເນາະ. ໂດຍ. ເອົາ ນົບມືເນາະ. ຂອບໃຈຫຼາຍໆເດີ ປ້າທັງລຸງ ຊ່ວຍນ້ອງວິ ຕໍ່ນີ້ຕໍ່ໄປ ໃຫ້ລ່ຳໃຫ້ລວຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຍືນໃຫ້ຍາວຕະຫຼອດໄປເດີ ສາທຸ ສາທຸ. ເອົາ ຫັ້ນແຫຼະ ເງິນຈຳນວນນີ້ ດຽວທາງບໍ່ຊຽງຊິໄປມອບໃຫ້ທາງບ່າວບຸນສາລະວັນເດີ. ໂດຍ. ເພາະວ່າທາງບ່າວບຸນນີ້ເປັນຄົນນຳພາ ແລະ ໃຫ້ເພິ່ນຊີ້ແຈງເອງອີກເທື່ອໜຶ່ງເນາະ. ໂດຍ. ຍອດເຫຼືອຂາດເທົ່າໃດ ຂາດຫຍັງ ຂາດຫຍັງ ດຽວໃຫ້ທາງບ່າວບຸນເພິ່ນຊື້ອັນນ່າໃຫ້ເລີຍເນາະ. ມັນຊິເປັນ ທາງບ່າວຊຽງກະອາຍຸຍືນຍາວເດີ ສາທຸ. ເອົາ ເກັ່ງໆເນາະ. ເອົາ ເອື້ອຍ ນອນລົງເລີຍກໍໄດ້ບາດນີ້ເນາະ. ດຽວໆ ແປັບໜຶ່ງ ສະແປັບໜຶ່ງ. ໃຫ້ລາວນອນພັກຜ່ອນເລີຍກໍໄດ້ບາດນີ້. ເປັນພວກນ້ຳນີ້ກໍຄືທາງແພດເພິ່ນບອກແລ້ວລູກເດີ. ໂດຍ. ບໍ່ຕ້ອງກິນຫຼາຍ ກິນພໍຫາຍຢາກກໍພໍ. ໂດຍ. ອັນນີ້ກໍຊຸມເຈົ້າກິນໄດ້ກໍໄດ້. ເອົາ ນອນລົງໂລດ ໃຫ້ລາວນອນລົງໂລດ. ໄປ ບາດນີ້ເນາະ. ຫຍັງລູກ? ຄືຫຍັງ? ໃຫ້ນ້າບ່າວ. ໂອ້ຍ ນ້າບ່າວຊື້ມາໃຫ້ ໃຫ້ນ້າບ່າວນະກິນແລ້ວ. ໃຈດີແທ້ເນາະ. ເອົາ ມີແຕ່ວ່າປ້າເຮົາເດີນທາງກ່ອນເດີ. ດຽວຊິມາຢ້ຽມຢາມຖາມຂ່າວໃໝ່ເດີລູກເດີ. ສະບາຍດີ ເດີນທາງປອດໄພ. ໂດຍ ເອົາ ຢູ່ດີມີແຮງເດີ. ໂດຍ. ໂອ້ຍ ເດີນທາງປອດໄພ. ອົດເອົາ ຄິດຮອດບ້ານກັນເນາະ. ຈັກໜ່ອຍກໍໄດ້ເມືອດອກ. ກັບກ່ອນເດີເດີ. ບາຍບາຍເດີ. ບາຍບາຍໄດ ບາຍບາຍ. ບາຍບາຍ ບາຍບາຍ. ເອົາ ໂອເຄ. ນະ ເອົາລົງເດີ ນອນພັກຜ່ອນໂລດ ບັດນີ້ໃຫ້ລາວນອນເດ້ກໍໄດ້ເດີ. ໄປ ດຽວຈັ່ງວ່າຈັ່ງຄຸຍນຳກັນອີກພີ່ນ້ອງເນາະ. ເດີນທາງໄປຕໍ່ອີກກ່ອນ. ອັນວ່າທາງແມ່ນ້ອງເອດໃຫ້ໄປຢ້ຽມຢາມເນາະ. ໂດຍ. ເຮົາຊິແວ່ເຂົ້າໄປຫາລາວເດີຊັ້ນເນາະ. ລາວຢູ່ເຮືອນຢູ່ບໍ່? ຢູ່ເຮືອນ. ຢູ່ຢູ່ເນາະ. ໂອເຄ. ໂດຍ ໂດຍ. ເອົາ ຂອບມຸກຂອບໃຈຫຼາຍໆ ປ້າເດີ. ໂດຍ ໄປເນາະ ສູ້ໆເນາະ. ກັບອອກມາຂ້າງນອກພີ້ກ່ອນ ບາດນີ້ພີ່ນ້ອງເນາະ ກໍຊິໄດ້ອອກໄປກິນເຂົ້າກ່ອນເນາະ. ຟ້າຝົນກໍຕົກແທ້ຕົກວ່າພີ່ນ້ອງ ບໍ່ໄດ້ຢຸດແທ້ນີ້ກະ ຍັງຝົນປ່ອຍປາຍລົງມາຢູ່ເນາະ. ຖືວ່າຜິວພັນຮ່າງກາຍພີ່ນ້ອງເນາະ ໂອ້ຍ ດີຂຶ້ນຫຼາຍ ເໝືອນຄົນປົກກະຕິເລີຍບາດນີ້ເນາະ. ຕຸ້ຍຂຶ້ນອີກ ໜ້າກະເບັງ ໜ້າມຸນອຸ້ງຄຸ້ງຢູ່. ກໍ ໄດ້ກິນເຂົ້າໄດ້ພີ່ນ້ອງເອີຍເນາະ. ເອົາ ນີ້ແຫຼະເນາະ ຄລິບນີ້ກໍມາແຈ້ງຍອດສົມທົບຄ່າຮັກສາປິ່ນປົວສຳລັບທາງແມ່ນ້ອງວິເນາະ ພີ່ນ້ອງເນາະ. ເງິນຈຳນວນນີ້ດຽວບ່າວຊຽງຊິໄປມອບໃຫ້ທາງບ່າວບຸນສາລະວັນຕໍ່ ແລ້ວກໍແມ່ນດຳເນີນການໃຫ້ທາງບ່າວບຸນເພິ່ນຈັດການຈັດແຈງເອງເນາະ ພີ່ນ້ອງເນາະ. ເອົາ ດຽວຄລິບນີ້ລາພີ່ລານ້ອງໄປກ່ອນ ດຽວພົບເຈີກັນໃນຄລິບໜ້າເນາະ. ຢູ່ດີມີແຮງລ່ຳລວຍ ທັງຜູ້ໃຫ້ ແລະກໍທັງຜູ້ຮັບ ສຸກກາຍສຸກໃຈເດີພີ່ນ້ອງເດີເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ດຽວພົບພໍ້ກັນໃນຄລິບໜ້າ. ຄລິບນີ້ພໍ່ນ້ອງປຽວລາໄປກ່ອນ. ບາຍບາຍເດີພີ່ນ້ອງເດີ. ສະບາຍດີ.